ຮົາຊິມາແນະນຳວິທີການເຄັ່ງສາຍພານສຳລັບຈັກທີ່ໃຊ້ມໍເຕີໃຫຍ່ເນາະ. ໂຕນີ້ຊິເປັນມໍເຕີໃຫຍ່ເນາະ ສາຍພານ ເວລາເຮົາຢາກໄດ້ແບບມັນເຄັ່ງຂຶ້ນບໍ່ ຫຼືວ່າຢາກໄດ້ມັນຍານລົງບໍ່ ວິທີປັບສາຍພານເນາະ ມີແຕ່ວ່າເຮົາຫັນນັອດໂຕນີ້ລົງ. ຄັນຢາກໄດ້ເຄັ່ງແມ່ນເຮົາເອົາໂຕນີ້ລົງອີກ ຫັນໂຕນີ້ລົງເນາະ ແລ້ວກະດຶງຊີ້ລົງມາ ແລ້ວຫັນໂຕນີ້ຄືນ ມັນຊິເຄັ່ງເຂົ້າເນາະ. ສັງເກດວ່າເຄັ່ງ ເຄັ່ງ. ຄັນເຮົາຢາກໄດ້ຍານແມ່ນເຮົາຫັນໂຕນີ້ຂຶ້ນ ຫັນນັອດໂຕເທິງຂຶ້ນເນາະ ແລ້ວກະຍົກໂຕນີ້ຂຶ້ນ ຈັບມໍເຕີຍົກໂຕນີ້ຂຶ້ນ ແລ້ວກະຫັນໂຕນີ້ຂຶ້ນ ແລ້ວກະຫັນໃຫ້ແໜ້ນ ແລ້ວກະມັນຊິຍານເນາະ ເຫັນບໍ່? ສັງເກດວ່າມັນຊິຍານ. ສຳຄັນແມ່ນວິທີປັບສາຍພານສຳລັບຈັກມໍເຕີໃຫຍ່ເນາະ ສຳລັບຈັກນິບ ຫຼືວ່າຈັກແຊັກ ແມ່ນປັບບ່ອນດຽວກັນ ຄືປັບບ່ອນນີ້.